ກັບບ່າວດີເພິ່ນກຳລັງເຮັດສົ້ມເນາະ ທ່ານຜູ້ຊົມ. ມາກິນສົ້ມເດີ. ປາໂທ້ ນີ້ ຕຳສົ້ມ ຕຳສົ້ມເນາະພີ່ນ້ອງ. ຊອຍ ມະນາວ ເອົາແລ້ວ. ເຂັ້ມຕິ ຢາໝົງ. ເສດຖະກິດລວຍ. ເສຍດາຍອັນດຽວເນາະ. ບໍ່ກິນດອກ ມັນອ້ວນເນາະ. ສະບາຍດີພໍ່ແມ່ພີ່ນ້ອງເນາະ ທຸກຜູ້ທຸກຄົນ. ມື້ນີ້ມາເປີດຄລິບຢູ່ໄຮ່ຢູ່ນາເນາະທ່ານຜູ້ຊົມ. ໂດຍ ມື້ນີ້ວ່າຝົນຕົກເນາະພີ່ນ້ອງ ມື້ນີ້ກໍເລີຍວ່າພັກຜ່ອນ ບໍ່ໄດ້ໄປໃສເນາະ ເລີຍວ່າຖ່າຍຄລິບ. ມື້ນີ້ຊິພາທຸກຄົນຕຳສົ້ມເນາະທ່ານຜູ້ຊົມ ກິນສົ້ມເນາະພີ່ນ້ອງ ຢູ່ໄຮ່ຢູ່ນາເນາະ. ເຖິງບໍ່ໄດ້ຖ່າຍຄລິບເນາະທ່ານຜູ້ຊົມ ແບບວ່າມີວຽກແດ່ເນາະທ່ານຜູ້ຊົມ. ໄປທຸກຄົນ. ແນ່ ແຊບ ແຊບ. ນີ້ເນາະທ່ານຜູ້ຊົມ ຕອນນີ້ບ່າວສີໄວເພິ່ນກຳລັງ ກຳລັງປຸກ ກັບບ່າວດີເພິ່ນກຳລັງເຮັດສົ້ມເນາະທ່ານຜູ້ຊົມ. ມາກິນສົ້ມເດີ. ປາໂທ້ ນີ້ ຕຳສົ້ມ ຕຳສົ້ມເນາະພີ່ນ້ອງ. ຊອຍ ມະນາວ ວັດຖຸດິບຄື ອັນນີ້ ໄມ້ກະຖິນ ວັດຖຸດິບ. ມາ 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 ກິນໄມ້ກະຖິນນຳກັນເດີ. ຍັງທັນພໍເລີຍ. ແຊບເປະບັກສິບ. ນີ້ພີ່ນ້ອງ ຢູ່ໄຮ່ຢູ່ນາເນາະທ່ານຜູ້ຊົມ ຢູ່ນາ. ຄືເກົ່າ ໂອ້ ຝົນຕົກເນາະມື້ນີ້ ພາຍຸມາເນາະ. ນີ້ທີມງານເພິ່ນ ທີມງານລູກຊາວນາ ທີມງານລູກຊາວນາເນາະ. ຕຳສົ້ມ ໃສ່ໜ້ອຍໜຶ່ງ ໃສ່ແນວນົວ ໃສ່ຫຼາຍແຊບຫຼາຍ ໃສ່ຫຼາຍມອມມອຍຫຼົ່ນເດ້. ຖ່າຍພາບທີ່ຕຳນີ້ ໃສ່ໝໍ້ທີ່ ນັ້ນແຫຼະ ແບບຕຳບະເບີນະ ຄືຂ້ອຍວ່າ. ມາເດີ ມາກິນຕຳສົ້ມຫຸ່ງເດີ ຊີມຕິ ຊີມຕິ. ຊີມ ບໍ່ທັນໃສ່ຫຍັງນີ້ ໃສ່ຫຍັງ ບອກກູຊີມ. ກຳລັງຕຳເນາະທ່ານຜູ້ຊົມ ຕອນນີ້ ຕຳແລ້ວ ຊິແຊບຫຼືບໍ່ເດີ. ປາໂທ້ ປັບໝາກສິບ ປັບໝາກສິບ. ໂອ້ ແຊບຫຼາຍເພິ່ນວ່າ. ແຊບບໍ່? ເອົາ ຍັງບໍ່ທັນໃສ່ແປ້ງນົວເດ້ ໃສ່ໜ້ອຍໜຶ່ງແປ້ງນົວ ໃສ່ແປ້ງນົວໜ້ອຍໜຶ່ງ ແຕ່ໃສ່ທັນຫຼາຍ. ມາ ເອົາແປ້ງນົວກັບປາແດກ ບັດຕຳແລ້ວເຮົາກໍອັນນີ້ເນາະ. ເສັດຈ້າບັດນີ້ ຈັບໄປຕິວ່າ. ມາເດີ ມາເດີ ຊຸດວ່ານີ້ເຮັດ ໃສ່ຫຼາຍບໍ່ແຊບບໍ່? ພໍແລ້ວເນາະ ພໍແລ້ວ. ເຂັ້ມຕິ ຢາໝົງ. ເສດຖະກິດລວຍ. ເສຍດາຍອັນດຽວເນາະ ເນາະ. ມັນກະຖິນເນາະ. ຄັກແລ້ວພີ່ນ້ອງເອີຍ. ມັນມີໜ້ອຍໜຶ່ງ. ມາພີ່ນ້ອງເອີຍ ຕັດພາບເບິ່ງຕອນກິນເລີຍທ່ານຜູ້ຊົມ. ອຸ້ຍ ຍັງບໍ່ເຄີຍກິນບໍ່ຕຳບັກຫຸ່ງ. ນີ້ທ່ານຜູ້ຊົມ ສົ້ມບັກຫຸ່ງພີ່ນ້ອງເອີຍ. ເຮີ້ຍ ກິນຕຳບັກຫຸ່ງ ຍັງເບິ່ງອັນນັ້ນຜູ້ສາວບໍ່? ຕອນນີ້ສຳເລັດແລ້ວເນາະ ເຮົາຊິເລີ່ມກິນ ຈັ່ງໃດ ເບິ່ງ ເບິ່ງ ມາ ມາ ໜ້າຕາກໍ ໂອ້ ມີປີ້ງນົກ ປີ້ງກົບເນາະ ໂອ້ ຄັກໄດ໋ນີ້ພີ່ນ້ອງເອີຍ. ໂອ້ ປີ້ງນົກ ນີ້ປີ້ງກົບ ກົບນາບໍ່? ຕຳບັກຫຸ່ງ ກົບຫ້ວຍ ໃສ່ນັ້ນ ໃນຊ່າງນະ ກົບຫ້ວຍບໍ່? ໃສ່ໃນກະຖິນເນາະ ເປັນຈັ່ງໃດ? ປັກ ຊິບໍ່ ບໍ່ດີເລີຍ ເຫັນໄດ໋ ອາຈານເດີ ລອງຊິມມືເບິ່ງ ຊິມມືກໍຕຳແຊບ ບໍ່ຢາກເຄັມເນາະ ເພາະວ່າມືບໍ່ໄດ້ລ້າງແລ້ວເນາະ ເຮັດເປັນຕະຫຼົກແລ້ວດຽວນີ້. ເປັນໃດ ແຊບບໍ່? ປັບມັນຄື ເອົາຊິ ໄດ້ແຕ່ບໍ່ຊິມດອກ. ບໍ່ດີຊິ ບໍ່ໄດ້ບໍ່ຊິມນະ ເບິ່ງຊິແມ່ນມາຫາແລ້ວ ແຕ່ວ່າແຊບບໍ່? ແຊບ. ໂອ້ ມາຫາອີ່ຫຼີ ຕາຍແລ້ວດຽວນີ້. ເອົາ ຊິກິນນຳຄືກັນເນາະ ໂອ້ຍ ມັນຊິລຳໆ ເບິດເລີຍ. ເອົາຖ່າຍແບບຖ່າຍເປັນເອົາເປັນເອົາ ສະບາຍ ສະບາຍ ສະບາຍປາກ. ແກມນົກແອ່ນເນາະທ່ານຜູ້ຊົມ. ນົກແອ່ນ ນົກແອ່ນ ນົກແອ່ນປາດັງເດ້. ເອົາ ກໍຕົວະເອົາ. ໃຫ້ປຸງມັນແດ່. ແມ່ນນະ ກຽງ ປຸງກະດອງ ບໍ່ລອງ. ເອົາ ເພິ່ນເຈົ້າຊິມາເວົ້າພາສາຈຽງເສີຍ ວ່າອີກ ເອີ ຈັ່ງດາອີຕານໃສ່ ອີຫຍັງລະຄັບ ມັນກາຍເປັນຕານໃສ່ລະຕ່າງເດີ. ແມ່ນແລ້ວນະ ເຫັນບັນຍາກາດທ້ອງທົ່ງນາເດີ. ກິນໝົດ ຕ່າງກັນກ່ອນນະ ຄິດ ກິນໂລດ ຂອງເຈົ້າກິນດຸ ຂ້ອຍເອົາມາອີກສາມຊອບຍັງໄດ້. ຜັກກະແຍງເດີ. ຈັກໜ້ອຍໂລດ. ຂອງຂ້ອຍ ໂອ້ຍ ຍັງເລື່ອງຂອງ ບໍ່ລົງເນາະ ກິນ ຂອງຂ້ອຍບໍ່ເຄີຍລົງ ແຕ່ວ່າມີແຕ່ຄົບໂລດ ຂອງຂ້ອຍບໍ່ເຄີຍລົງ ມີແຕ່ຄົບໂລດ ແນວນັ້ນແຫຼະເວີຍ ຂ້ອຍບໍ່ເຄີຍລົງ ມີແຕ່ຄົບໂລດ ຈິດໃຈປານນັ້ນບໍ່ວະ. ອັນນັ້ນເລີຍ ດຽວ ດຽວເທົ່າ ອ່ະ ກິນຄືກັນເດີພີ່ນ້ອງເດີ ແຊບໆ. ເວລາປະຕອນ ຫຼາຍ. ກິນຢູ່ນາພີ່ນ້ອງ ບໍ່ບັງຕິຂອງເຈົ້າ. ຕອນວ່າຫັ້ນຫຼາຍ ດຽວນີ້ບໍ່ຫຼາຍ. ຫ້ວຍ ເຂົ້າຈົກໃຫຍ່ໂລດ ຂ້ອຍກິນໝົດເດີ ແມ່ໃຫຍ່. ກິນເຂົ້າແຊບໆ ນີ້ ລະກອງອ່ານເນາະ. ເຫັນແລ້ວ ຂ້ອຍວ່າຕ້ອງໄປ ຕ້ອງໄປ ແຕ່ວ່າເພິ່ນຊິບໍ່ໄປ. ລອງເຜັດ ບໍ່ເຜັດເຕີບເນາະ. ເພາະນ້ອງຄົງຮູ້. ກິນໝາກເລັ່ນບໍ່? ໂອ້ ນີ້ກົບ ກົບທີ່ມາເຮັດຂຽດແບບນີ້ຫວາ? ເປັນຫຍັງໄປສະເມັກຊວນ ມັນຊິບົນເຮັດຄອນ. ໂອ້ ຫ້ອງນັ້ນເນາະ. ກົບອ່ອນ ແມ່ນບໍ່? ຫ້ອງ ຊວນເມັດພິດ. ຍັງເມັດພິດຢູ່ນະ. ນັ້ນນະ ຈຸດບັງ ແຕກແລ້ວ ຈຸດຕົວບັງເອງ. ມັນຍັງ ເອົາຈຸດໆ ວັກພັກນີ້ມັນຈະຄັກປານໃດເນາະ. ຫຶ? ບໍ່ຖືກບໍ່? ນ້ອງຄວາຍເນາະ ພີ່ນ້ອງ ເອົາຄຳໃຫຍ່ໆ ນ້ອງເມຍ. ວັນນີ້ເຂົາຍັງກິນໜອງຄວາຍເນາະ. ນ້ອງເຄີຍນ້ອງເມຍໄດ້ແຊບ. ຈັກ ບໍ່ທັນເຄີຍມີນ້ອງເມຍ. ໂອ້ ນ້ອງງົວ ບໍ່ໄດ້ຖາມວ່ານ້ອງເມຍ. ນ້ອງເຄີຍບໍ່? ຈັກ ເຂົາກໍເຄີຍໄປກິນນ້ອງງົວ ເຂົາທັນເຄີຍ ຈະເຄີຍບໍ່? ເຄີຍ. ເຂົາເຈົ້າກິນນຳ ກິນ ບໍ່ໂດນນະ. ເພາະ ແຊບ ເພິ່ນໄປຊີມ ແຊບ ເອີ ຫາເອີ ນ້ອງຄວາຍແລ້ວ. ວ້າ ດຽວ ເພິ່ນໄດ້ຫຍັງ ໄປເບິ່ງບໍ່? ແມ່ຜູ້ເຖົ້າບໍ່? ແຊບເລີຍເນາະ ໃສ່ເນາະ ແລ້ວມັນສົມໆ ມັນກໍ ແຊບ ໜາວອະ. ຕອນນັ້ນມັນເຄື່ອງປະກອບເນາະ. ເອົາໄປໝົດນະ ແຮງຄັກ ອາດຈະໃນບລັອກນີ້ຈະຢູ່ໆ ເອີ ແມ່ນ ກໍ ແຊບ ແຊບ ແຊບ. ກົບຄືວ່າມັນດີແທ້ວະ. ແຕ່ວ່ານີ້ນະ ຈະເຮັດອວບບໍ່? ວ່າຮູ້ສຶກເຮັດເອົາຕົວມັນ ກະຄືກົບພັນ ວາງກອງປິດເລີຍ. ກົບເນາະ ກົບໄຂ່ ກົບໄຂ່. ບໍ່ວ່າຊິຫຍັງນີ້ ຍັງໄຂ່ຢູ່ ອຶ່ງໄຂ່. ອຶ່ງໄຂ່ເຫລອ? ອຶ່ງໄຂ່. ອຶ່ງຊິໄຂ່ຍັງໄງ ຍັງເລີຍບໍ່? ໄຂ່ເຫລອ? ເລືອດກລຸກໆ ນີ້ເຫັນບໍ່? ມີບັ້ງໃໝ່ເນາະ. ແມ່ນໃສ່ຕຽງ ໂອ້ ໃສ່ຂ້າງອີກດຳ ນີ້ລະ ເລືອກເອົາ. ເຂົ້າເທົ່ານີ້ ເອົາ ບໍ່ໄດ້ເຂົ້າປານໃດ ວ່າ ນີ້ນະ ຊີ້ນມັນ ຊີ້ນມັນແຊບ. ຢ່າງນີ້ນ້ອຍ ນ້ອຍເທົ່ານີ້. ເຈົ້າຕິ ເຈົ້າຕຳ. ອັນນີ້ຊິມາກິນເຂົ້າເພນເລີຍເນາະ. ວ່າຕິດຈັກໜ້ອຍເຈົ້າຊິກິນອີກ. ກິນ ມັນແລງພຸ້ນລະ. ຄົນມັນດຸນະ ບໍ່ກິນດອກ. ມັນອ້ວນເນາະ. ໂອ້ ກິນເລີຍ ຜັກຫຍ້າ ໂອ້ ໝົດແລ້ວ. ໃບນີ້ບໍ່ຢາກງາມພ້ອມບໍ່ຄ່ອຍ ໃບເລືອດນະ ມັນມີແມງເຈາະຫຼາຍ. ມະຮະເນາະ. ເອີ ຕຳຫຸ່ງ ມະຮະພັນ. ແຊບກັນນະ. ເວີຍ ຢູ່ສວນ ໄປຕຳມະນາວ ມີຫຼາຍຢູ່ ນະ ໄປກັນເລັວໆ. ນັ້ນແຫຼະແຊບ. ມະຮະປ່າເຫລອ? ເຮັດເອົາ ມັນບໍ່ສະອາດ. ກິນເລີຍ ຈີເຈລ້າງນະ ຈີເຈຈົນຕິໄຟບໍ່ໄດ້. ມາລ້າງຢູ່ໃນຖົງ ລ້າງ ລ້າງທີ່ເນາະ. ຂ້ອຍວ່າຊິມາແຕ່ 6 ໂມງແລ້ວ ເລີຍບໍ່ໄດ້ ໄປກັດກວດໃຫ້ຊ້ຳ. ຢູ່ລົດແລັບເກີດກັນນະ ຍັງເຫິງ ຢູ່ເມືອງພິເສດນັ້ນເດ້. 5 ໂມງມາແລງແລ້ວ ຊິໄດ້ເລີດ ປະຕິບັດຢູ່. ສົ່ງ ອໍ ມີເມຍຊິໄດ້ ເມຍເຈົ້າໂທປີນັ້ນເດ້ ເມຍເຈົ້າໂທປີນັ້ນເດ້ ໂທຊວນອ້ອຍຫັ້ນເດ້. ໃຊ່ປະ? ໂອ້ ຊວນອ້ອຍເນາະ. ໂອ້ ຂ້ອຍວ່າຊວນສະເກັດ ສະເກັດລາວກິນໝົດແລ້ວ. ອັນນີ້ບໍ່? ມັນເປັນໄຂ່ຕົວ ດີແລ້ວບໍ່? ຈັກ ດີຄັກແລ້ວ. ຂ້ອຍເບິ່ງຄືວ່າຊິເຜັດບໍ່ປານໃດເນາະ ພໍດີເນາະ ບໍ່ໄດ້ກິນນະ ກະທຳມັນທຳເນາະ ເຜັດນະ. ຫຼາຍເສີບນະ ຄົກເນາະ. ເຂົາຂາຍນົກຫຍັງ ນົກແອ່ນເນາະ. ພວກເຈົ້າມາເບິ່ງມາກິນນະ ພວກອັນນັ້ນ ນົກແອ່ນເລີຍ. ນົກແອ່ນ ນົກນ້ອຍໆ ຊ່ຳນີ້. ນັ້ນໆ. ໂອ້ ບໍ່ໄດ້ດອກຊ່ຳນີ້. ນ້ອຍເນາະ. ຄັບ ມັນກວ່ານີ້ມັນ. ຂ້ອຍເຄີຍກິນ. ໂອ້ ມານີ້ວ່າ ກອງສັ່ນແລ້ວ ມາເຫຍ. ແຊບຫຼາຍ. ເຂົາລ້ຽງນັ້ນ ບໍ່ ນີ້ລະ ເຂົາເຈົ້າກໍຕຳມັນ. ແມ່ນ. ອ້າວ ດອກອ່ອນຂະໜາດ ອ້າວ ເຂົ້າຫຼາມ ມັນເປັນສະພາບອ່ອນຫຼາຍ. ມາຫ້ອງເຊບມັນ ໂອ້ ເອົາສະແປງໄດ້ ເພິ່ນເອົາຢູ່ເທິງອ້ອຍບ້ານກ້ວຍ. ເອົາໄປຮອດນີ້ເຊີຍ. ເພິ່ນຢູ່ນີ້ຕະຫວ່າ. ໂອ້ຍ ມັນກາຍເປັນເຂົາເອົາຢູ່ສວນອ້ອຍຂອງມັນຫຼາຍເນາະ. ມັນຫຼາຍອັນແຫຼະ. ອັນນັ້ນແຫຼະ ເພິ່ນໄປຮອດນີ້ເຊີຍເນາະ. ມັນສວນອ້ອຍນີ້ ຈະແມ່ນສວນອ້ອຍນາວາບໍ່ຈັກ. ສວນອ້ອຍນັ້ນແຫຼະ ສວນອ້ອຍ. ເຂົາມາຊ່ວຍກັນ ເຂົາຊອບໄດ້ຕິດເອົາໄງບໍ່ເດີ. ເຂົາແຍ່ງນັບຊິເນາະ. ເຂົາເບິ່ງເຮົາ ເຈົ້າຊິເບິ່ງ ເຂົາເຈົ້າເບິ່ງ ຕໍ່ບໍ່? ສົດນີ້ ແມ່ນບໍ່ໝົດ. ເລຍລົງກ່ອນ. ມັນບໍ່ແຊບແລ້ວ. ທາງເຮົານີ້ກໍເປັນປະທານເລຍເນາະ. ຈ່ອຍເນາະ. ອ້າວ ໃຊ່ໆໆ ບໍ່ແຊບນະ. ບໍ່ເກັ່ງເນາະ ເຮົາເລືອກເກັ່ງ. ຂຶ້ນປະຕູແລ້ວ. ຂ້ອຍດູຈ້າ ອີງຕາມສະພາບ ອັນເຈັບທ້ອງກໍບໍ່ປານໃດແລ້ວເນາະ ແລ່ນເມືອເຂົ້າປ່າແລ້ວ. ຂ້ອຍຄືໝູທີ່ເໝາະສົມ. ອ່ະ ເບິ່ງ ບໍ່ ສ່ຽງໂຊກ ສ່ຽງໂຊກ. ເຂົ້າໄປຫາ ໂອ້ຍ ເມຍນ້ອຍເດ້ ສາວນ້ອຍ. ສັງເກດເດີ. ອັນນີ້ລະຜູ້ສອນ ຄົບຈັບເຕັມໄດ້. ເຈັດແລ້ວນະ ຄືນະຖື ໂອ້ 16 ນາທີ.